ນີ້ຖືວ່າເປັນໂອກາດທີ່ທ່ານທັງຫຼາຍໄດ້ມາສົ່ງດວງວິນຍານຂອງນ້ອງເອື້ອຍ ສີດາພອນ ໄຊຍະວົງສອນ ທີ່ຈາກເຮົາໄປໂດຍບໍ່ມີວັນກັບຄືນມາເນາະ. ກໍຢາກເລົ່າໃຫ້ຟັງໜ້ອຍໜຶ່ງວ່າ ນ້ອງເອື້ອຍ ສີດາ ໄຊຍະວົງສອນ ແມ່ນເປັນລູກຜູ້ທີສອງຂອງພໍ່ອິນຕອງ ແລະ ແມ່ເທີບເນາະ ແລະກະເປັນຜູ້ເປັນເອື້ອຍເນາະ ຜູ້ທີສອງຂອງພວກອາດຕະມາ ຂອງນ້ອງນຸ່ງທັງຫຼາຍ ແລ້ວກະຖືວ່າອາຍຸໄດ້ 61 ປີ. ບາງທ່ານກໍວ່າ ຄືໄປໄວແທ້ ຫາກໍ 60 ແຕ່ວ່າວັນທີ 1 ເດືອນສິງຫາກ່ອນໜ້ານັ້ນ ນ້ອງຊາຍເພິ່ນກໍຈາກໄປອາຍຸ 47 ປີ ກໍຖືວ່າແຮ່ງໜຸ່ມກວ່າ 60 ປີ. ເພາະສະນັ້ນຈຶ່ງວ່າບໍ່ເລືອກວ່າເຖົ້າວ່າໜຸ່ມ ຄວາມຕາຍ ຖືວ່າຮອດເວລາຂອງໃຜຂອງລາວກໍໄປຕາມການເວລາທີ່ກຳນົດໄວ້. ຊຸມອາດຕະມາກໍບໍ່ມີຫຍັງຕອບແທນ ກໍມີແຕ່ຄວາມຂອບອົກຂອບໃຈ ແລະກະລະລຶກບຸນຄຸນຂອງທ່ານທັງຫຼາຍທີ່ໄດ້ມາແບ່ງເບົາພາລະໃນຄັ້ງນີ້. ກໍຂໍໃຫ້ທ່ານທັງຫຼາຍນັ້ນຈົ່ງມີແຕ່ສຸຂະພາບແຂງແຮງເນາະ, ຂໍໃຫ້ພະພຸດ ພະທຳ ພະສົງ ຈົ່ງປົກປ້ອງພີ່ນ້ອງທຸກທີ່ທຸກໂສກ ໂລກໄພຢ່າໄດ້ຮາວີ. ຂໍຈົ່ງມີອາຍຸຍືນນານ, ຍຶດໝັ້ນຫຼັກທຳອົງສຳພຸດທາ, ທານ ສີນ ພາວະນາ ຍຶດເປັນແກ່ນສານ, ໃຫ້ໄດ້ພອນໄຊສີ່ປະການ ຄື ອາຍຸ ວັນນະ ສຸຂະ ພະລະ ທຸກທ່ານທຸກຄົນເທີ້ນ. ໃຫ້ໄດ້ຮ້ອຍກວ່າເຂົາ ຍືນຍິ່ງຍາວນານ ຝູງໝູ່ສັດຕູມານ ຢ່າມາບັງບຽດໄດ້. ຂໍເຊີນເທບພະໄທ ຜູ້ຕັດສອນສໍລະຍານ ລົງມາຊົມຂວັນຫຼານເຈົ້າຂຶ້ນໃຫ້ໃຫຍ່ສູງ ລົງມາຊົມຂວັນຫຼານເຈົ້າຂຶ້ນ.